ເລື່ອງນ້ຳນີ້ພີ່ນ້ອງເອີຍ ກະບໍ່ມີຄວາມຫວັງເນາະແມ່ຈ້ອຍເນາະ. ໂດຍ. ຄວາມຫວັງພັງທະລາຍພີ່ນ້ອງເອີຍ ເລື່ອງນ້ຳນີ້. ຖາມນ້ຳປະປາກໍ ໂອ້ຍ ແມ່ຄິດວ່າ ມື້ອື່ນກໍຊິໄປເຈາະເບິ່ງອີກວ່າ ໃຫ້ເວລາອີກ ຊິໃຫ້ເວລາອີກມື້ໜຶ່ງແມ່ຈ້ອຍເອີຍ. ໂດຍ. ຖ້າວ່າບໍ່ໄດ້ມື້ອື່ນ ໂດຍ. ທາງເຮົາເວົ້າກັບຜູ້ໃຫຍ່ ໂດຍ ວ່າຄັນບໍ່ໄດ້ມື້ອື່ນນີ້ຊິເອົາເງິນຄືນ ໂດຍ ແທ່ງນ້ຳຫັ້ນ ໂດຍ 1,600,000. ໂດຍ. ແຕ່ວ່າຄວາມຄິດແມ່ຈ້ອຍເນາະ ອັນນີ້ຖາມຄວາມຮູ້ສຶກແມ່ຈ້ອຍ ໂດຍ ຖ້າວ່າເຮົາບໍ່ໄດ້ນ້ຳແຫຼະ ສຸດໆໃນຊີວິດຕອນນີ້ຫັ້ນ ແມ່ຈ້ອຍຢາກໄດ້ຫຍັງ? ໂດຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເອີຍເນາະ. ພົບພໍ້ກັບບ່າວພາມີຊ່ວງຄ່ຳໆ ພີ່ນ້ອງເອີຍ. ມື້ນີ້ເຂົ້າມາຫາແມ່ຈ້ອຍເນາະ ເຂົ້າມາຫາແມ່ຈ້ອຍເຮັດຫຍັງເນາະ ຫຼາຍທ່ານກໍຊິຖາມ ກໍຄືພີ່ນ້ອງເອີຍ ເລື່ອງນ້ຳເລື່ອງໃນເຮົາແຫຼະ ມັນເຫິງແຫຼະພີ່ນ້ອງເອີຍເນາະ. ທາງບ່າວພາມີກໍຊິເຂົ້າມາຖາມເບິ່ງພີ່ນ້ອງເອີຍ ເພາະວ່າລໍຖ້າຄຳຕອບຈາກແມ່ຈ້ອຍເນາະ ແລ້ວກະເພິ່ນກໍລໍຖ້າຄຳຕອບຈາກຜູ້ເຈົ້າຂອງນ້ຳພີ່ນ້ອງເອີຍ ວ່າເລື່ອງນ້ຳປະປາລາວຫັ້ນແຫຼະ. ລຸ້ນເບິ່ງເນາະພີ່ນ້ອງເນາະ ເພາະວ່າເວົ້າກັນກັບແມ່ບຸນທະວີພີ່ນ້ອງເອີຍ ຖ້າວ່າບໍ່ໄດ້ນ້ຳປະປາເນາະ ກະຊິປ່ຽນແຜນຊື້ແທ່ງນ້ຳໃຫ້ລາວພີ່ນ້ອງເອີຍ ແທ່ງນ້ຳ 1000 ລິດ ຄືເຮືອນບ່າວພາມີແຫຼະ ແລ້ວກະເອົາດິນບລັອກຮອງເນາະພີ່ນ້ອງເນາະ ແລ້ວກະຊື້ນ້ຳເອົາ ເພາະວ່າຕອນນີ້ລາວກໍມີນ້ຳຢູ່ດອກພີ່ນ້ອງ ນ້ຳໜອງຫັ້ນແຫຼະເນາະ ນ້ຳໜອງທາງຫຼັງເຮືອນຫັ້ນ ແຕ່ວ່າລາວໃຊ້ຂອງພີ່ນ້ອງລາວພີ່ນ້ອງເອີຍ ໃຊ້ຂອງພີ່ນ້ອງ ແຕ່ວ່າມັນບໍ່ແມ່ນຂອງລາວເອງເນາະພີ່ນ້ອງ ໃຊ້ນ້ຳໜອງ ທັງໃຊ້ທັງໝ່າເຂົ້າໝ່ານ້ຳ ເຮັດຢູ່ເຮັດກິນຫັ້ນແຫຼະພີ່ນ້ອງເອີຍ. ໃນເມື່ອວ່າເຮົາບໍ່ໄດ້ນ້ຳປະປາເນາະພີ່ນ້ອງເນາະ ເຮົາກໍຊິປ່ຽນແຜນໃໝ່ ເອົາເປັນແທ່ງ ແຕ່ວ່າຕ້ອງເຂົ້າໄປຖາມລາວກ່ອນພີ່ນ້ອງເອີຍ ເພາະວ່າໄດ້ຫຼືບໍ່ໄດ້ກໍຕ້ອງໄປຖາມລາວນຳກັນເນາະ. ມື້ນີ້ຖືວ່າໄດ້ຄຳຕອບແນວໃດກໍລໍລຸ້ນນຳກັນພີ່ນ້ອງເອີຍ. ໂດຍ ໄປ ຈັ່ງໃດກໍເຂົ້າໄປຫາອັນຕູ້ຈ້ອຍເພິ່ນນຳກັນພີ່ນ້ອງເອີຍ. ເນາະ ມາກະແບບ ມາກັບເອື້ອຍແຫຼມພີ່ນ້ອງເອີຍ ລາວໄປເອົານ້ອງເທວ ດຽວເຂົ້າໄປຫາລາວກ່ອນ. ນີ້ແຫຼະນີ້ເນາະ ຄັນວ່າທາງລົດໄປສົ່ງນ້ຳສົ່ງຫຍັງ ກະຄັນຝົນຕົກແຮງນ້ຳມັນກະຊິໄຫຼນີ້ແຫຼະພີ່ນ້ອງ. ທີ່ໂທ ສອງຫຼານກັບແມ່ເຖົ້ານີ້ເນາະ. ສະບາຍດີເດີອ້າຍດາເດີ. ໂດຍ ໂທ້ ໃຄແຕ່ຝົນບໍ່ຕົກຮຳເນາະ ອັນຕູບນ້ອຍຄອຍຮັກແມ່ຕູ້ຈ້ອຍນີ້ພີ່ນ້ອງເອີຍ. ສະບາຍດີເດີແມ່ເດີ. ໂດຍ ສະບາຍດີ. ໂອ້ ເສຍຫຍ້າຕິ. ໂອ້ຍ ມັນບໍ່ສະບາຍໄດ້ສອງມື້ ຄືໄຂ້ແດ່ ກໍລຸກມາເຮັດອັນນີ້ແຫຼະ. ບໍ່ສະບາຍ ເປັນໄຂ້ບໍ? ຊື້ຫືດຊື້ຢາແລ້ວບໍ່ອີ່ຫຼ້າ? ຊື້ແລ້ວ. ຊື້ຢາແຜງໜຶ່ງ. ໂດຍ ອາກາດປ່ຽນຕິ. ໂດຍ ອຸດໃນນີ້ແຫຼະນີ້. ໂດຍ. ແດດແທ້ໆ ສອງສາມມື້. ແມ່ນຫັ້ນແຫຼະເນາະ ແດດກະແດດໂພດແດດໂພພີ່ນ້ອງເອີຍ. ສົມພໍວ່າບໍ່ເຫັນກາຍວ່າ. ໂດຍ ມາຫາຊ່ວງແລງໆເລີຍແມ່ເອີຍ. ໂດຍ. ບໍ່ໄດ້ນັດບໍ່ໄດ້ໝາຍມື້ນີ້ພີ່ນ້ອງເອີຍ ຄິດວ່າຊິພໍ້ຢູ່ ເພາະວ່າມາຊ່ວງ ເອົາອັນນີ້ ເອົາ ຄ່ຳໆ. ພາກັນເສຍຫຍ້າຕິ. ອັນ ເວົ້າພື້ນເລື່ອງນ້ຳເລື່ອງໃນນັ້ນ. ນັ່ງດູອີ່ຫຼ້ານະ ບ່າວຊິຖາມແມ່ເຈົ້ານີ້. ຢ້ານບໍ່ຢາກໄດ້ແລ້ວລູກເອີຍ. ເອົາ ຄືວ່າແນວນັ້ນແມ່? ໂຢ ມັນເຫິງແຫຼະ. ເອົາຕັ້ງມາແມ່ໄປລູກ. ອັນຄ້າຍໆແບບວ່າເຮົາໄປບໍ່ໄດ້ ກະຕູຮົ້ວເຂົາກະລັອກຕະຫຼອດນະ. ໄປຖາມມື້ຫວ່າງສອງສາມມື້ ເພາະວ່າລົງປາກຊ່ອງວ່າຍັງບໍ່ມາ. ໂດຍ. ແມ່ມາຄິດວ່າຢ້ານບໍ່ໄດ້ແຫຼະ. ເພາະວ່າກະຍັງບໍ່ໄດ້ຄຳຕອບເນາະ ມັນ ໂດຍ ມັນກະເຫິງເຕີບແຫຼະພີ່ນ້ອງເອີຍ ໂດຍ ເລື່ອງນ້ຳນີ້. ກຳລາວເວົ້າວ່າຊິເຂົ້າຖາມອັນພວກອັນຫ້ອງນ້ຳ ຫ້ອງການນ້ຳປະປາ ກະໄປຈອບເບິ່ງ ກະໄປນັ່ງຖ້າໃນກະຕູ້ທາງເຂົ້າເຮືອນເພິ່ນກະ ຈົນ 2-3 ຊົ່ວໂມງ. ໂດຍ ກໍບໍ່ ນັ່ງໄດ້ດີລະ ໂດຍ. ບໍ່ເຫັນ ກໍເຫັນຫຼານເພິ່ນລະອອກມາລະເວົ້າວ່າ ໂອ້ຍ ອັນເພິ່ນລົງປາກຊ່ອງວ່າຊັ້ນ ວຽກເພິ່ນຫຼາຍ. ແມ່ນຫັ້ນແຫຼະເນາະ. ແມ່ກໍຄິດວ່າ ໂອ້ຍ ຢ້ານບໍ່ໄດ້ແລ້ວ. ເອົາເນາະ ຖືວ່າເລື່ອງນ້ຳນີ້ພີ່ນ້ອງເອີຍ ກະບໍ່ມີຄວາມຫວັງເນາະແມ່ຈ້ອຍເນາະ. ໂດຍ. ຄວາມຫວັງພັງທະລາຍພີ່ນ້ອງເອີຍ ເລື່ອງນ້ຳນີ້ ເຮັດຈັ່ງໃດອີ່ຫຼ້າບາດນີ້? ເຮັດຈັ່ງໃດ ອາບນ້ຳຢູ່ໃສ? ອາບນ້ຳນອນ. ອາບນ້ຳນອນ ນອນຈື່ປາແດກຫັ້ນບໍ່ອີ່ຫຼ້າ? ນອນອີກແລ້ວ. ໂອ້ຍເນາະ ຄວາມຫວັງພັງທະລາຍແລ້ວພີ່ນ້ອງເອີຍ ແມ່ຈ້ອຍຫວັງໄວ້ເປັນເດືອນສອງເດືອນເນາະ ຜ່ານມາ ໂດຍ ພີ່ນ້ອງເອີຍ ຄິດມາຕະຫຼອດວ່າຊິໄດ້ນ້ຳ ຕັ້ງແຕ່ມາບອກຂ່າວເລື່ອງອັນ ໂດຍ ເຈາະນ້ຳບາດານ. ໂດຍ ບັດເຈາະນ້ຳບາດານກໍ ມີຄວາມຫວັງຕອນນັ້ນກະເນາະ. ກໍເລີຍໄປຖາມໂຕນັ້ນ ກໍຖາມນ້ຳປະປາ ກໍ ໂອ້ຍ ແມ່ຄິດວ່າ ມື້ອື່ນກໍຊິໄປເຈາະເບິ່ງອີກວ່າ. ໂດຍ. ມື້ອື່ນນີ້ເປັນມື້ສຸດທ້າຍແລ້ວ ໄດ້ບໍ່ໄດ້ກໍໃຫ້ຮູ້ໃນຫັ້ນແຫຼະ. ນີ້ເປັນມື້ສຸດທ້າຍ. ໂດຍ ເອົາຊະ ໃຫ້ເວລາອີກ ຊິໃຫ້ເວລາອີກມື້ໜຶ່ງແມ່ຈ້ອຍເອີຍ. ໂດຍ. ຖ້າວ່າບໍ່ໄດ້ມື້ອື່ນ ໂດຍ ທາງເຮົາເວົ້າກັບຜູ້ໃຫຍ່ ໂດຍ ລູກວ່າຊິຊື້ແທ້ງໃຫ້. ໂດຍ. ໂດຍ. ແຕ່ວ່າຄັນບໍ່ໄດ້ມື້ອື່ນນີ້ ຊິເອົາເງິນຄືນນີ້ກໍບໍ່ແມ່ນ ໄອ້ດາເອີຍ. ໂດຍ. ເຮົາຕ້ອງຫາວິທີໃໝ່. ໂດຍ. ຖ້າບໍ່ໄດ້ນ້ຳປະປາກໍບໍ່ໄດ້ເອົາເງິນຄືນເດີ ຕຸຈ້ອຍເດີ. ໂດຍ. ຍັງຊິຫາວິທີໃໝ່ໃຫ້ຢູ່. ແທ້ງຫັ້ນ ບ່າວພາມີຖາມນະ ລ້ານຫົກ ມື້ນັ້ນຫາພີ່ນ້ອງເອີຍ. ໂອ້ ແທ້ງນ້ຳຫັ້ນ ໂດຍ 1,600,000. ໂດຍ ແຕ່ວ່າຄວາມຄິດແມ່ຈ້ອຍເນາະ ອັນນີ້ຖາມຄວາມຮູ້ສຶກແມ່ຈ້ອຍ. ໂດຍ. ຖ້າວ່າເຮົາບໍ່ໄດ້ນ້ຳແຫຼະ ສຸດໆໃນຊີວິດຕອນນີ້ຫັ້ນ ແມ່ຈ້ອຍຢາກໄດ້ຫຍັງ? ຄັນເວົ້າພື້ນເນາະ ອັນເວົ້າພື້ນອະນາຄົດຊະ. ໂດຍ. ອະນາຄົດຂ້າງໜ້າ ນ້ຳ ຄັນວ່າບໍ່ໄດ້ນ້ຳປະປາ ແມ່ເທີຢາກຂໍເອົາເປັນໄຟຟ້າຊະລູກເອີຍ. ຂໍເປັນໄຟຟ້າ. ໂດຍ ເພາະວ່າອັນນ້ຳເຮົານີ້ມັນຈຳເປັນແລ້ວເດ້ ມັນບໍ່ໄດ້ແລ້ວ ເຮົາກະພໍໄດ້ໃຊ້ນ້ຳໜອງເອົາ. ບໍ່ໄດ້ແນວໜຶ່ງກໍເອົາແນວໜຶ່ງເນາະ. ໂດຍ. ໄຟຟ້ານີ້ມັນຈຳເປັນອີ່ຫຼີ. ໂດຍ. ເພາະວ່ານະ ຕໍ່ນຳເຂົາມັນພັດຂວາມດິນຂວາມດອນເຂົ້າມາສອງສາມຕອນ. ໂດຍ. ສົມມຸດວ່າໝູ່ມາປຸກເຮືອນປຸກຊານໃສ່ ແລ້ວເຂົາກໍໃຫ້ເຮົາຍ້າຍ ເຮົາຊິຍ້າຍໄປທາງໃດ? ຕໍ່ນຳເຮືອນຫຼັງນັ້ນນຳບໍ່? ຕໍ່ມາແຕ່ພຸ້ນແຫຼະ ພາກພຸ້ນແຫຼະ. ໂດຍ. ສົມມຸດເນາະແມ່ຈ້ອຍ ອັນນີ້ຖາມແບບຄວາມຈິງເນາະ. ໂດຍ. ຄືຄ່າຟືນຄ່າໄຟນີ້ ແຕ່ລະເດືອນນີ້ ໃຜເປັນຄົນອອກ? ສົມມຸດວ່າເຈົ້າຕໍ່ນຳເຂົາຫັ້ນນະ. ເຂົາກໍເກັບເອົາເປັນເດືອນ. ເປັນເດືອນ. ໂດຍ. ໂດຍ. ເຂົາກໍຕັດໃຫ້ໂລດວ່າ ເດືອນລະແສນເດີ. ເດືອນລະແສນ. ໂດຍ. ມີບໍ່ມີເຈົ້າກໍຕ້ອງຈ່າຍ. ໂດຍ ມີບໍ່ມີກໍຕ້ອງໄດ້ຊອກໄດ້ຫາມາໃຫ້. ໂດຍ. ຖືວ່າບໍ່ທຸບບໍ່ທັນ ກໍຈ່າຍໃຫ້ເຂົາກ່ອນເຄິ່ງໜຶ່ງ 50. ໂດຍ. ເຂົາກໍບໍ່ວ່າຫຍັງ ເຂົາເປັນຄົນໃຈດີ. ໂດຍ. ແຕ່ຖ້າວ່າມີກໍຄືເອົາໃຫ້ ຖ້າບໍ່ມີກໍຕິດຄ້າງໄວ້. ໂດຍ. ແລ້ວມັນຊິພໍຢູ່ບໍ່ ເງິນຈຳນວນ 10,500,000? ແຕ່ຖ້າວ່າເຮົາແຍກຊື້ແທ່ງ ຫຼືວ່າມີເທົ່າໃດກໍພໍສ່ຳໃດກໍເອົາສ່ຳນັ້ນກ່ອນບໍ່? ສົມມຸດເນາະ. ໂດຍ. ສົມມຸດເຂົາບອກເວົ້າວ່າແນວນີ້. ໂດຍ ໂດຍ. ຄ່າກົງເຕີໄຟນັ້ນ ເຂົາເອົານຳ 7 ລ້ານປາຍ. 7 ລ້ານ. ຫາກຈັກຊິປາຍມັນເທົ່າໃດ ຄ່າກົງເຕີເນາະ. ກໍເວົ້າແຕ່ເຫິງແລ້ວແຫຼະ ບາງເທື່ອເຮົາໄປຫາໃໝ່ ບາງເທື່ອເຂົາຫຼຸດຜ່ອນໃຫ້ກໍບໍ່ຮູ້ ນີ້ກໍວ່າ 7 ລ້ານຫັ້ນນະ. ໂດຍ. ກໍເທົ່ານັ້ນແຫຼະ. ເອົາ ຖືວ່າ ບັດນີ້ກັບຄ່າອັນເສົາ ບັດນີ້ເສົາ 12 ແມັດຂວາມທາງເນາະ. ໂດຍ. ແມ່ລອງໄປຖາມເບິ່ງ ເຂົາວ່າ 6,000 ບາດ 6,000 ບາດນີ້ແມ່ກໍໄລ່ເງິນກີບເຮົາບໍ່ເປັນ ວ່າມັນເປັນເງິນກີບເຮົານີ້ ມັນຊິຈັກລ້ານ. ໂອ້. ຕ້ອງຊື້ຫຼັກຂວາມທາງ ສົມມຸດວ່າເຂົາໃຫ້ໝໍ້ແບງແລ້ວເນາະ ເຮົາໄປຈ່າຍຄ່າໝໍ້ແບງແລ້ວ ແລ້ວກໍຕິດເກັບກຳເງິນຫັ້ນໄວ້ຊື້ຫຼັກ. ໂດຍ. ຫຼັກ 12 ແມັດຕໍ່ມາຂວາມທາງ. ສະແດງວ່າ ໂດຍ. ພໍສ່ຳໃດກະ ຖ້າວ່າພໍແຕ່ໝໍ້ແບ່ງ ກໍເອົາແຕ່ໝໍ້ແບ່ງກ່ອນ. ໂດຍ ເອົາໂຕນີ້ໄວ້ກ່ອນ ເພາະວ່າໂຕນີ້ມັນສຳຄັນສຸດ. ສົມມຸດວ່າເຮົາເອົາແຕ່ໝໍ້ແບ່ງໄດ້ກໍ ໄວ້ກໍໄດ້ບໍ່? ໄດ້. ມີແຕ່ເຮົາໄປຈ່າຍເງິນໃຫ້ເຂົາ ແລ້ວເຮົາກໍມີໄມ້ມີມື ເມືອໜ້າເມືອໃນເຮົາກໍຊື້ເສົາ. ໂດຍ. ຊື້ເສົາແລ້ວກໍໃຫ້ເຂົາມາຕັ້ງໃຫ້. ໂດຍ. ສາຍໄຟແມ່ນະມີແລ້ວສອງກໍ. ໂອ້ ເຈົ້າກໍຊື້ໄວ້ບໍ່? ຊື້ປະໄວ້ຫັ້ນແຫຼະ. ຍັງອີກສອງກໍ. ສະຫຼາດຢູ່ສະ ແມ່ເຖົ້າໄອດານີ້. ຄັນອີກສອງກໍແລ້ວ ພໍດີມາຮອດເຮືອນ. ພໍດີສີ່ກໍບໍ່? ສີ່ກໍພໍດີ. ສາຍເບີຫຍັງຫະແມ່? ເບີ 16. ເບີ 16. ແມ່ນ. ນີ້ວ່າຂອງແທ້ເລີຍເນາະ. ຂອງແທ້ເລີຍ. ໂດຍ ເບີ 16 ຂອງໄທ. ເອົາ ມີແຕ່ວ່າລູກຫັ້ນ ອັນນີ້ເລື່ອງໄຟເນາະ ພີ່ນ້ອງເນາະ. ໂດຍ ຄືເວົ້າເລື່ອງໄຟນີ້ກະ ເຮົາກໍເວົ້າກັບເຈົ້າ ເຮົາກໍລອງຖາມຄວາມຮູ້ສຶກເຈົ້າ ແມ່ຈ້ອຍເອີຍ. ໂດຍ ແລະລູກກໍຊິເວົ້າກັບຜູ້ໃຫຍ່ເພິ່ນອີກເທື່ອ. ໂດຍ ແຕ່ວ່າຫຼັກໆນີ້ກະ ຄືເຮົາຕ້ອງໄດ້ແທ້ງນ້ຳກ່ອນ. ໂດຍ. ເພາະວ່າຢ່າງເກັ່ງເນາະ. ຢ່າງເກັ່ງ ຝົນຕົກກໍພໍໄດ້ຕົກນ້ຳຝົນ. ແມ່ນ. ຝົນຕົກເຮົາກໍໄດ້ຕົກນ້ຳຝົນ. ໂດຍ. ເພາະວ່ານ້ຳຝົນນີ້ຫັ້ນສາມາດເຮັດຢູ່ເຮັດກິນກໍໄດ້ ເພາະວ່າແທ້ງເຮົາມັນສະອາດເດ້. ໂດຍ ເຮັດຈັ່ງໃດສະ ມັນເລືອກບໍ່ໄດ້ເດ້ ມັນບໍ່ໄດ້ນ້ຳແລ້ວເດ້. ບໍ່ໄດ້ນ້ຳ ໂດຍ ກໍຈຳເປັນແລ້ວລູກເອີຍ. ຄວາມຮູ້ສຶກເປັນຈັ່ງໃດຫຼັງຈາກບໍ່ໄດ້ນ້ຳ? ບໍ່ໄດ້ນ້ຳກໍຄິດເຫັນແຕ່ນ້ຳໜອງນີ້ແຫຼະ. ໂດຍ. ຄິດບໍ່ອອກບໍ່ເຂົ້າ ຄິດເຫັນແຕ່ບ່ອນດຽວນີ້ແຫຼະ. ໂດຍ ແລ້ວກະຫຼາຍທ່ານຖາມມາເນາະພີ່ນ້ອງ ນ້ຳໜອງມັນກໍພໍໃຊ້ຢູ່ ເພິ່ນກໍວ່າເນາະ. ໂດຍ ຄືອະນາຄົດນະພໍໃຊ້ພີ່ນ້ອງ ຕອນນີ້ ແຕ່ວ່າຄືນ້ຳໜອງມັນບໍ່ແມ່ນໜອງລາວພີ່ນ້ອງເອີຍ. ໂດຍ. ແຕ່ວ່າຖ້າເຈົ້າຂອງເພິ່ນອອກມາເນາະ. ໂດຍ. ເຮົາກໍອາດຈະບໍ່ໄດ້ໃຊ້ນະ. ໂດຍ ເພາະວ່າມັນເປັນຂອງພີ່ນ້ອງ ພີ່ນ້ອງເອີຍເນາະ ຄວາມໝາຍຫັ້ນ ແລະດິນຕອນນີ້ກໍເປັນຂອງຄົນໃນວຽງບໍ່ ເຈົ້າວ່ານະ? ຄົນວຽງຈັນ ເຂົາລົງມາຊື້. ແມ່ນເບິດສຸດເລັ່ງພຸ້ນເລີຍພີ່ນ້ອງ ພຸ້ນ ຮອດປາກທາງພຸ້ນ. ແລະສົມມຸດວ່າເຂົາມາສົ່ງນ້ຳນີ້ ເຈົ້າຊິທ່ຽວທາງໃດນີ້ຫະ? ເຂົ້ານີ້ບໍ່? ເຂົ້າເບື້ອງນີ້ແຫຼະ. ເຂົ້າຂ້າງນີ້ບໍ່? ໂດຍ. ເປັນຫ້ອງເນາະ. ໂດຍ. ຕ້ອງແບ່ງກັນໄດ້ດິນນີ້ເນາະ ແບບ ຄັນຊິເວົ້າກໍຫ້ອງທາງກາງເນາະ. ໂດຍ. ຂອງເຂົາສຸດເລັ່ງເລີຍບໍ່? ສຸດເລີຍ. ບັດນີ້ຄືເຈົ້າຕໍ່ໄຟນັ້ນມາແຕ່ພຸ້ນແຫຼະ ມັນຂ້າມດິນເຂົາແມ່ນບໍ່? ຂ້າມດິນເຂົາມາສອງຕອນ. ສາມ ເບິ່ງດູ ໜຶ່ງ ສອງ ສາມ. ສາມຕອນ. ສາມ ສີ່ ຕອນທີສີ່. ເອົາ ບັດນີ້ສົມມຸດເຈົ້າໄດ້ໄຟເອງ ເຈົ້າຊິເອົາມາທາງໃດຊະແມ່? ເອົາມາທາງໜ້າທາງໃຫຍ່ນີ້ເລີຍ. ມັນເດ້ ໝໍ້ ເລາະໄປພຸ້ນບໍ່? ແບ່ງກໍຢູ່ຫັ້ນ ໝໍ້ແບ່ງກະ ເລາະໄປພຸ້ນເນາະ. ແມ່ນ ໝໍ້ແບ່ງ ອອກປາກທາງພຸ້ນ ດຽວຊິໃຫ້ເບິ່ງກ່ອນພີ່ນ້ອງ. ຕ້ອງໃຊ້ຫຼັກຂ້າມທາງມາໄດ໋ນີ້. ໂອ້ ໝໍ້ແບ່ງນະພີ່ນ້ອງ ເບິ່ງເຫັນບໍ່? ເດ້ ໝໍ້ແບ່ງເຫັນບໍ່? ຢູ່ຟາກທາງເບື້ອງນັ້ນພີ່ນ້ອງເອີຍ. ໄກເຕີບເນາະ ສີ່ກໍເພິ່ນວ່າ ຖ້າວ່າສາຍໄຟ ເພາະວ່າຕອນນີ້ເພິ່ນມີສອງກໍແລ້ວ ຍັງບໍ່ພໍອີກສອງກໍ ໄດ້ຄ່າກົງເຕີຫາ 7 ລ້ານປາຍເນາະ. ໂດຍ ແຕ່ຖ້າວ່າເງິນພໍແຕ່ຄ່າກົງເຕີກໍເອົາແຕ່ກົງເຕີກ່ອນ ແບບຊີ້ບໍ່? ໂດຍ ເອົາໝໍ້ແບ່ງກ່ອນ. ເອົາໝໍ້ແບ່ງຫັ້ນເນາະ. ໂດຍ ໝໍ້ແບ່ງກ່ອນ. ມິເຕີໄຟບໍ່ພີ່ນ້ອງ ພາສາໄທເພິ່ນເອີ້ນແມ່ນບໍ່? ໂດຍ. ຫຼືວ່າຝັ່ງລາວເຮົາກໍກົງເຕີເນາະ ເພິ່ນເອີ້ນນະ ແມ່ນບໍ່? ບໍ່ຮູ້. ໜ້າຈະແມ່ນຢູ່ພີ່ນ້ອງ ເພາະວ່າ 7 ລ້ານ 5 ນີ້ ມັນກໍໄດ້ແຕ່ກົງເຕີຄືຮູ້ແຫຼະ. ໝໍ້ແບ່ງ ໝໍ້ແປງ ຄົນໄທເຂົາຮ້ອງໝໍ້ແປງ. ຄືແພງເນາະ ບັດຂອງເຮົາພັດໄຟສີ່ສາຍ ຫຼືວ່າມັນຫຼັກໜ້າເຮືອນເຮົາເລີຍບໍ່? ອັນນັ້ນນະບໍ ໂຕນັ້ນນະ ເພາະວ່າບ່ອນເຈົ້າຢູ່ ໄຟກໍມັນມີແລ້ວບໍ? ແບບວ່າໄຟເຈົ້າຂອງເຂົາລົງໃຫ້ເປັນຕາຂ່າຍເລີຍ. ມີແຕ່ເຮົາອັນມີຫຼັກ ແລ້ວເຮົາກໍຊື້ຫຼັກມາຕັ້ງ ແລ້ວກໍໃສ່ອັນອີ່ຫຍັງ ກົງເຕີໄຟເຮົາເຂົ້າເອງໂລດນະ. ມັນກໍຖືກ. ຂອງເຮົານະ ສະເພາະກົງເຕີ ສະເພາະອັນນັ້ນນະ 5 ລ້ານ 5. ອັນນີ້ເຮົາພັດ ເຮົາຕໍ່ນຳເຂົາ ຕໍ່ມື. ອັນນີ້ເຮົາພັດຂໍຕໍ່ໝໍ້ແປງນຳເຂົາ. ອັນນີ້ຫາໃຊ້ໃຫ້ເຈົ້າຂອງເຂົາຢູ່ໃສຊະນີ້? ເຈົ້າຂອງເຂົາເປັນພາສີ ເຂົາຢູ່ໃນເມືອງ. ອັນນີ້ແຫຼະສວນເຂົາ ເຫິງໆກໍເຫັນເຂົາອອກມາຢູ່. ຊຸດກ່ອນນະແມ່ຍ່າງໄປຖາມ ເຫັນເຂົາອອກມາ ອ້າຍເອີຍ ວ່າຂ້ອຍນະບໍ່ມີໄຟ ຂ້ອຍຢາກຂໍຕໍ່ໄຟນຳເຈົ້າແດ່. ໂດຍ. ອັນເທົ່າໃດນໍ ເຈົ້າຊິເອົານຳ? ລາວເວົ້າວ່າ ຄັນເງິນບາດນະ 10,000. ໂດຍ. ເອົາອ້າຍ ຄັນວ່າເປັນເງິນກີບເທົ່າໃດ? ລາວວ່າ 7 ລ້ານປາຍນີ້ແຫຼະ ລາວວ່າ ເພາະວ່າຄົນເຂົ້ານຳຂ້ອຍກໍຫຼາຍຄົນແລ້ວ ລາວວ່າ ອັນນີ້ພຸ້ນ ລາວວ່າ ລາວວ່າແຕ່ເກົ່າລາວເຂົ້າໝໍ້ແບ່ງນ້ອຍເນາະ ກໍບໍ່ນ້ອຍປານໃດແຫຼະ ແລ້ວກໍມັນກໍບໍ່ທົ່ວເຖິງກັນ. ໂດຍ ໂດຍ. ລາວກໍ ຂ້ອຍປ່ຽນມານີ້ສອງເທື່ອສາມເທື່ອແລ້ວ ລາວວ່າ ປ່ຽນເອົາຕົວໃຫຍ່ຂຶ້ນມາ. ແລະແມ່ຈ້ອຍຄິດວ່າລະຫວ່າງນ້ຳກັບໄຟນີ້ ໂຕໃດມັນຊິໄວກວ່າກັນ? ໄຟນີ້ຊິໄດ້ໄວຢູ່ບໍ່ ສົມມຸດຫັ້ນນະ? ໄຟນີ້ໄດ້ໄວ ໄຟນີ້. ເຈົ້າລຶ້ງກັບເຂົາເນາະ? ຮູ້ຢູ່ ຮູ້ກັບເຈົ້າຂອງ ລາວເອົາໝໍ້ແບ່ງມາ. ໂດຍ. ແຕ່ວ່ານ້ຳກໍຄືຮູ້ແຫຼະພີ່ນ້ອງ ເຮົາກໍເຂົ້າຫາເພິ່ນຍາກແດ່ເນາະ ກໍບໍ່ໄດ້ວ່າດອກພີ່ນ້ອງເອີຍ ເພິ່ນກໍວຽກງານຂອງເພິ່ນຫັ້ນນະ ແລະລາວກໍໄປຫາຕະຫຼອດພີ່ນ້ອງ. ໃຫ້ດ້າໄລ່ແບ້ອອກ. ແບ້ເຈົ້າເອງບໍ່ແມ່? ແມ່ນ. ອັນໂຕອັນເຂົາໃຫ້ລ້ຽງປັນລູກກັນນັ້ນແຫຼະ. ໂດຍ. ເພິ່ນໄລ່ໃຫ້ແບບໃດຫະແມ່? ເອົາ ຄືສົມມຸດວ່າມັນໄດ້ແມ່ລະໂຕຄືແບບນີ້ເດ້. ໂດຍ. ກໍປັນກັນຜູ້ລະໂຕ. ປັນຜູ້ລະໂຕ ລ້ຽງເອົາລູກມັນ. ຄັນວ່າພື້ນບາດນີ້ ຄັນແມ່ມັນອອກ ແມ່ມັນໂຕແມ່ເນາະ. ໂດຍ. ຄັນມັນອອກສີ່ໂຕແບບນີ້ ເຂົາກໍໃຫ້ເຮົາສອງໂຕ. ມານັ່ງໃກ້ແມ່ພີ້ລະ ມາພີ້. ເຂົາກໍເອົາສອງໂຕແບບນີ້ນະ. ແບ່ງກັນຕິ. ແບບປີນີ້ຂອງ ປົກກະຕິປີໜຶ່ງຈັກໂຕເທື່ອມັນອອກຫະ? ປີໜຶ່ງສອງເທື່ອ. ຄັນ ຮຸບດີໆລະ ນັ່ງດີໆ. ຄັນມີແບ້ເຖິກ ນັ່ງງາມໆ. ພີ້ຫຍັບມາຫາແມ່ເຈົ້າພີ້. ຕ້ອງວ່າອັນ ຄັນມີແບ້ເຖິກຫັ້ນ ປີໜຶ່ງສອງເທື່ອອອກ ອັນນີ້ມັນບໍ່ມີແບ້ເຖິກເດ້. ໂດຍ. ມີແຕ່ອາໄສແບ້ຄົນອື່ນມາ ມາກໍຕົກແລງພຸ້ນແຫຼະ ມັນອາໄສມາກິນໝາກກະທັນ ມັນຈະເຫັນກັນ. ໂດຍ. ໂອ້ຍເນາະ ອີ່ຫຼ້າເນາະ ຊິນອນຫຼັບຢູ່ບໍ່ມື້ແລງນີ້? ຢ່າພາຫຼານຄິດຫຼາຍເດີ ບໍ່ໄດ້ໄຟ ບໍ່ໄດ້ນ້ຳກໍເດີ. ໂດຍ. ເຮັດຈັ່ງໃດເນາະ? ບໍ່ມີນ້ຳກໍຍັງໄຄຢູ່ ກໍຍັງວ່າອາໄສໄດ້ນ້ຳໜອງ. ໂດຍ. ໂດຍ. ຄັນວ່າພື້ນເບິດນ້ຳໜອງແລ້ວກໍຄຶດນ້ອຍຄຶດໃຫຍ່ຢູ່. ເອົາເນາະ ກໍຄືວ່າ ຄືເຮົາວ່ານີ້ແຫຼະພີ່ນ້ອງເອີຍ ກໍຊິຫາວິທີຊື້ແທ່ງນ້ຳມາໃຫ້ເພິ່ນ. ໂດຍ. 1000 ລິດພີ່ນ້ອງເອີຍ ແທ່ງໜຶ່ງຫາບັນຈຸໄດ້ປະມານຫ້າໂອ່ງເນາະ ຫ້າກະຟຸຍ. ໂອ້. ໂດຍ. ໄດ້ຫຼາຍຢູ່ແມ່ເອີຍ. ໂດຍ. ແຕ່ສຳລັບຊຸມເຈົ້າສອງຄົນນີ້ ກໍຄືຊິໃຊ້ເຫິງຢູ່ຕໍ່ແທ່ງ. ໂດຍ. ໂດຍ. ເພາະວ່າເຮືອນເຮົາສາມຄົນເຮັດທຸກຢ່າງກໍຍັງໄດ້ຫຼາຍມື້ເຕີບ. ໂດຍ. ກະດີກວ່າບໍ່ໄດ້ເນາະດ້າເນາະ. ໂດຍ. ໃຫ້ຄຳຕອບເນາະ ເລື່ອງນ້ຳພີ່ນ້ອງ ໃຫ້ຄຳຕອບແມ່ຈ້ອຍປະມານມື້ອື່ນ. ໂດຍ. ໂດຍ. ຖ້າວ່າມື້ອື່ນນີ້ ເປັນຂ່າວດີຫຼືວ່າຈັ່ງໃດ ເຮົາກໍຈັ່ງວ່າກັນ. ໂດຍ. ແຕ່ຖ້າວ່າບໍ່ໄດ້ກໍຄືເຮົາກໍຊິຊື້ແທ່ງ. ໂດຍ. ເນາະ. ໂດຍ. ເພາະວ່າໃຫ້ໄປຖາມ ແມ່ຈ້ອຍໄປຖາມວັນຄານບໍ່ ເຈົ້າໄປຖາມແມ່ນບໍ່ ຫຼືວ່າວັນຈັນກ່ອນຫັ້ນເນາະ? ວັນຄານແມ່ໄປຖາມ. ໂດຍ. ວັນຈັນກໍໄປ ແລ້ວກໍວັນຄານກໍໄປໃໝ່ອີກ. ວັນຈັນໄປບໍ່ພໍ້ ວັນຄານໄປພໍ້ຕິ. ໂດຍ. ເອົາເນາະ ຈັກໜ່ອຍຫຼາຍທ່ານຄິດວ່າບ່າວພາມີນີ້ມາຕົວະຍາຍຈ້ອຍໃຫ້ດີໃຈແຫຼະ ເພິ່ນວ່າເນາະ. ບໍ່ໄດ້ຕົວະ ແມ່ກໍທ່ຽວຖາມ. ໂດຍ. ຢູ່ລູກເອີຍ ກໍໄປບໍ່ໄດ້ແຫຼະ ອັນເຂົາໃສ່ອັນຮົ້ວ ກະແຈຮົ້ວໄວ້ຫັ້ນນະ ເຮົາກໍເຂົ້າບໍ່ໄດ້ ເຮົາຕ້ອງນັ່ງຢູ່ແຄມທາງຢູ່ນອກພຸ້ນແຫຼະ. ເຈົ້າຫາຈົນເຖິງຂັ້ນວ່າໄປນັ່ງເຝົ້າບໍ່? ນັ່ງເຝົ້າບາງເທື່ອ 2-3 ຊົ່ວໂມງ. ມື້ວານນີ້ກໍໄປ ວານນີ້ກໍໄປອີກ ໄປແຕ່ອັນ 3 ໂມງຈົນຮອດ 5 ໂມງ. ບໍ່ພໍ້ຕິ? ບໍ່ພໍ້ ກັບມາ. ໂດຍ. ເພາະວ່າເພິ່ນໃສ່ກຸນແຈເຮືອນໄວ້ຫັ້ນນະ ພີ່ນ້ອງເນາະ ຄັນເພິ່ນໄປວຽກແລ້ວເນາະ. ໃສ່ກະຕູຮົ້ວໄວ້ ເຮົາກໍເຂົ້າບໍ່ໄດ້. ໂດຍ. ໃສ່ໂສ້ແລ້ວເອົາກະແຈມາຄ້ອງ. ໂດຍ. ເອົ້າ ຈັກຊິວ່າຈັ່ງໃດເນາະ ທາງລູກກະຫາທຸກວິທີທາງແຫຼະແມ່ຈ້ອຍເອີຍ. ໂດຍ. ຫາຊ່ອຍທຸກຢ່າງແຫຼະພີ່ນ້ອງເອີຍ. ໂດຍ. ມີແຕ່ຊິແຈ້ງແມ່ຕູ້ບຸນທະວີເພິ່ນແບບນີ້ແມ່ຈ້ອຍເອີຍ. ໂດຍ. ຄືເຮົາວ່າກັນນີ້ແຫຼະເນາະ. ໂດຍ. ແຕ່ຖ້າວ່າບໍ່ໄດ້ແທ້ໆ ກໍເອົາແທ່ງນ້ຳ ຖ້າວ່າຫຼັງຈາກວ່າຊື້ແທ່ງນ້ຳແລ້ວ ເງິນຍັງເທົ່າໃດ ເຮົາກໍຊິຖາມແມ່ຕູ້ເບິ່ງ. ອັນນີ້ເຮົາເວົ້າກັນສອງສາມຄົນເນາະ ເລື່ອງໄຟນີ້ພີ່ນ້ອງເອີຍ. ໂດຍ. ແລະເຮົາຊິປຶກສາຕູ້ວີອີກຄັ້ງແມ່ເອີຍ. ໂດຍ. ໂດຍ. ໄດ້ຫຍັງກິນແລງມື້ນີ້ລະ? ມີຫຍັງແນວກິນ? ຮະ? ພີ້ນຳບ່າວຢູ່ທາງພີ້. ຕົ້ມໝີ່. ຕົ້ມໝີ່. ໄດ້ໝີ່ຫຼາຍແທ້. ສາມຫໍ່. ສາມຫໍ່. ບໍ່ໄດ້ພາກັນໄປຂາຍຫຍັງບໍ່ມື້ນີ້ລະ? ຂາຍຢູ່. ຂາຍຫຍັງ? ຂາຍເຂົ້າປຸ້ນ. ຂາຍເຂົ້າປຸ້ນບໍ? ຜັກບຸ້ງ. ໂອ້ ຜັກບຸ້ງ. ຂາຍຜັກບົ້ງ ຜັກບົ້ງ. ໂອ້ ນ້າບ່າວຄິດວ່າເຂົ້າປຸ້ນຊະດອກ. ໄດ້ເທົ່າໃດຜັກບົ້ງມື້ນີ້ໃຫ້ອີ່ຫຼ້າ? ໄດ້ 60. 60. ໂອ້ ມາໄດ້ຫຼາຍແທ້ 60 ພັນ. ຂາຍອັນຜັກບົ້ງ ພີ່ນ້ອງ ຜັກບຸ້ງເນາະ ຄິດວ່າເຂົ້າປຸ້ນຊະດອກເນາະ. ຄົນເວົ້າບໍ່ແຈ້ງ ເວົ້າບໍ່ແຈ້ງ. ຢູ່ກັບແມ່ເຖົ້າສອງຄົນພີ່ນ້ອງເອີຍ. ຍັງບໍ່ໄດ້ໄປຕັດຟືນບໍ່ອີ່ຫຼ້າ? ຍັງ. ຟືນທັນລະພໍກອງຊ້ຳຕິຕູ້ຈ່ອຍ. ບໍ່ພໍຊ້ຳ ເອົາຂຶ້ນແລ້ວຍັງບໍ່ພໍ ຍັງຊິຫາໄມ້ນ້ອຍ. ຍັງໄມ້ນ້ອຍຕິ. ເຊົາໄຂ້ມີແຮງຈັກໜ້ອຍຈັ່ງຊິໄປໃໝ່. ໂດຍ ຫ້ວຍ ມີເຫື່ອມີແຮງຈັ່ງໄປເນາະ. ໂດຍ ກິນຢາພັກຜ່ອນຫັ້ນແຫຼະ ໃຫ້ມັນມີເຫື່ອມີແຮງ. ເສຍຢາຖ້າມີແຮງ ໂດຍ ຈັ່ງຊິໄປ. ແຕ່ຈະໃຫ້ນ້ອຍ ລົກຫຍ້າເສຍຫຍ້າ ຫາຫົວຊິງໄຄມາປູກແມ່ເອີຍ. ໂດຍ. ປູກເລາະຮົ້ວນີ້ ເພິ່ນວ່າຫົວຊິງໄຄນີ້ກັນຍຸງໄດ໋ ຍຸງບໍ່ມັກ. ໂອ້ ຍັງບໍ່ໄດ້ກົນອອກຄັບ ຊິເອົາໄປແຊ່ນ້ຳກ່ອນ ໃຫ້ມັນປົ່ງຮາກ ຈັ່ງເອົາໄປປູກ ມັນຈັ່ງຕິດໄວ. ແມ່ນຫັ້ນແຫຼະ ຄືຂອງເຮົາເດ້ ປູກບໍ່ພໍເທົ່າໃດກໍກໍບັກໃຫຍ່ ມີແຕ່ຫົວໃຫຍ່ໆ ພີ່ນ້ອງເອີຍ. ໂອ້ ປະ ພາຍ່າງເລາະເບິ່ງແດ່ແມ່ ບ່ອນສົມມຸດວ່າເຮົາຊິຕັ້ງແທ່ງນີ້ ສົມມຸດຫັ້ນນະ ຖ້າວ່າຄຳຕອບມື້ອື່ນໄດ້ມາແຫຼະ ແທ່ງເຮົາຊິປະໄວ້ເຊິ່ງໃດ? ໃສ່ຄານີ້ແຫຼະນີ້. ກໍໃສ່ຄາເບື້ອງນີ້ແຫຼະນີ້. ຊາເຮົາຈ້າງເຂົາເຈົ້າມາໃສ່ໃຫ້ຮະ. ແລ້ວກໍເອົາບລັອກຮອງບາດນີ້. ດິນບລັອກກໍມີແລ້ວເດ້. ບລັອກຮອງ ໃຫ້ມັນສູງຂຶ້ນພໍໂຕ່ງນ້ຳໄດ້. ພໍເຮົາອັນເປີດສະບາຍ. ແລະນີ້ເຊິ່ງນີ້ແຫຼະນີ້. ໂດຍ ແລະນີ້ ໄກ່ໃສ່ຄານີ້ ແລ້ວກໍເຮັດຫາງລິນມາໃສ່. ຝົນຕົກ ຈັກຊິຕົກຫຼືບໍ່ ເພາະວ່າປີນີ້ແຫ້ງແລ້ງພີ່ນ້ອງເອີຍ. ຫຼືວ່າເຂົ້າເບື້ອງນັ້ນກໍໄດ້. ທາງໃດກໍໄດ້ເນາະ ເອົາບໍ່ໄດ້ທາງ ຫຼືວ່າໂຕ່ງເບື້ອງນັ້ນກໍໄດ້. ເພິ່ນຊື້ເສົາມາໄວ້. ຊື້ມາຕັ້ງແຕ່ເຫິງແລ້ວບໍ່ນີ້ແມ່? ຕັ້ງແຕ່ປີກາຍນີ້ລູກ. ເຮືອນໄທຫັ້ນແຫຼະ. ເຈົ້າຍັງເຮັດໃນຫັ້ນຢູ່ບໍ່ ກະເທີບອັນນະບໍ່? ເຮັດຢູ່ໃນຫັ້ນແຫຼະ. ນີ້ບ່ອນດັງໄຟເພິ່ນພີ່ນ້ອງ. ເວລາຝົນຕົກມັນບໍ່ສາດໃສ່ບໍ່ນີ້ແມ່? ສາດໃສ່ຢູ່. ຄັນຝົນບໍ່ແຮງກະບໍ່ເປັນຫຍັງ. ເກັບເຫິງເຕີບບໍ່ ຈັ່ງໄດ້ເສົາສາມເສົານີ້? ໂອ້ຍ ໂຮມເຫິງເຕີບເລີຍລູກ. ໂດຍ. ໂຮມໄວ້ເທື່ອລະ 10 ເທື່ອລະ 20 ໄດ້ຫຼາຍກະ 50. ໂດຍ ພໍໄດ້ອັນນັ້ນເນາະ ເສົາ ຊື້ເສົາມາຕັ້ງໄວ້ພີ່ນ້ອງເອີຍ ດີກວ່າເຮົາຊິໃຊ້ເງິນໄປທາງອື່ນເນາະແມ່ເນາະ. ເອົາແຫຼະ ເຮົາຈັ່ງວ່າກັນແມ່ເອີຍ. ຫາກລາວກໍເບິດຫວັງຖ້າແລ້ວໄດ໋ພີ່ນ້ອງເອີຍ ແມ່ຈ່ອຍຫັ້ນ. ຄັນວ່າແນວໃດແລ້ວເຮົາຊິໂທຫາແມ່ເອີຍ. ອັນແລະຈັ່ງວ່າຢາກປຸກຄອກໄກ່ກໍ ໂອ້ຍ ວ່າຄັນວ່າຊິປຸກນີ້ ສົມມຸດວ່າໄດ້ນ້ຳມາ ມັນກໍຊິເກະກະເຂົາວ່າ. ໂດຍ. ຂຸດຖອກຂຸດຫຍັງກໍເລີຍລັງເລຢູ່ ກໍເລີຍປະໄວ້ນີ້ກ່ອນ. ຍັງຄິດຢູ່ຊິເອົາ ໄກ່ຫຼາຍບໍ່ໄອ້ດາ ໄກ່ເຈົ້າ? ໄກ່ກໍຈັກອີສັງຊິເຂົ້າໄປກິນໄຂ່ມັນ ມັນພັກແລ້ວ. ງູບໍ່ຈັກໄອ້ດາ? ຈັກຊິແມ່ນງູ ຈັກຊິແມ່ນຫຍັງ ແມ່ເຂົ້າໄປເກັບຜັກບົ້ງວານນີ້ລະ ເຫັນອັນໄກ່ຫັ້ນນະ ໄຂ່ມັນຫັ້ນນະ ມັນແຕກອອກມາເປັນໂຕດຳໆເລີຍ. ແຕ່ບໍ່ຮູ້ວ່າອີສັງໄປກິນ. ໂດຍ. ສົງໄສໜູ. ຢ້ານໜູບໍ່ຈັກເນາະ. ໜູໃຫຍ່ ຄືວ່າແຫຼະ ໄກ່ນອນທົ່ວທີບ ມັນບໍ່ມີອັນນັ້ນ. ຄອກນ້ອຍໆໜຶ່ງນະ ຄອກ. ກໍມັນພັກເລີຍດອກ. ໂດຍ. ຄັນວ່າບໍ່ໄດ້ນ້ຳແລ້ວຊິຂຸດໃນວ່າຫັ້ນ. ຄອກໄກ່ເນາະ ແລະນີ້ຂ້າງນີ້ແຫຼະຍັງກວ້າງຢູ່. ລົງໄປຫັ້ນພັດມັນເປັນນ້ຳບາດ. ໂດຍ. ຊິເອົາວາງກາງ. ເອົາຊະເນາະ ເຮັດຈັ່ງໃດຊະແມ່ເອີຍ ຖືວ່າບໍ່ໃຫ້ຄິດຫຼາຍເດີໄອ້ດາເດີ. ໂອ້ຍ. ບໍ່ໄດ້ແນວໜຶ່ງກໍເອົາແນວໜຶ່ງ. ໂດຍ. ຜູ້ໃຫຍ່ເພິ່ນກໍບໍ່ໄດ້ວ່າດອກເນາະ ເຮັດຈັ່ງໃດເຮົາ ບໍ່ແມ່ນວ່າເຮົາຊິຕົວະເພິ່ນຫັ້ນນະ ກໍຄືມັນບໍ່ໄດ້ອີ່ຫຼີ ເຮົາກໍຫາວິທີໃໝ່ແມ່ຈ່ອຍເອີຍ. ໂດຍ. ເອົາຊະ ດຽວປະມານນີ້ແຫຼະແມ່ເອີຍ ມື້ອື່ນຈັ່ງຊິເຂົ້າມາຫາໃໝ່ ຄັນວ່າແນວໃດເນາະ. ໂດຍ. ໂດຍ. ຖ້າວ່າບໍ່ໄດ້ມື້ນີ້ ກໍມື້ອື່ນຊິພາໄປຊື້ແທ່ງ. ໂດຍ. ໂດຍ ໄປໃສ່ນຳບ່າວກັບກ່ອນເດີ ຄ່ຳແລ້ວເດີ. ໂດຍ ສະບາຍດີເດີແມ່ເດີ. ສະບາຍດີ. ອ້າວເນາະ ກະຊິປະມານນີ້ແຫຼະແມ່ຈ້ອຍເອີຍ. ໄປພີ່ນ້ອງເອີຍ ມື້ນີ້ກະເຂົ້າມາຖາມໄຖ່ເລື່ອງນ້ຳ ຖ້າບໍ່ໄດ້ມື້ນີ້ກະມື້ອື່ນພຸ້ນແຫຼະພີ່ນ້ອງເອີຍ ຈັ່ງຊິໄປຊື້ແທ່ງເນາະ ເພາະວ່າລາວໄປແລ້ວບໍ່ຄ່ອຍພໍ້ເຂົາພີ່ນ້ອງເອີຍ ເພິ່ນໄປວຽກໄປງານຕະຫຼອດເນາະ ກະຄືຮູ້ແຫຼະ ເຮົາກະແບບນີ້ພີ່ນ້ອງເອີຍ ຫຼືວ່າອາດຈະບໍ່ໄດ້ບໍ່ນ້ຳ ຫຼືວ່າແນວໃດເນາະ ຈັ່ງໃດກະຊິໄດ້ເມືອກ່ອນພີ່ນ້ອງເອີຍ ເມືອອາບນ້ຳອາບໃນກ່ອນ ຄ່ຳແລ້ວເນາະ ເພາະວ່າມັນບໍ່ໄດ້ພີ່ນ້ອງເອີຍ ລາວກະເລີ່ມເບິດຫວັງແລ້ວ ຕຸຈ້ອຍກະ ບ່າວພາມີກະເອົາເປັນສະພານບຸນໃຫ້ຜູ້ໃຫຍ່ເຮົາກະ ດຽວຊິວ່າບ່າວພາມີກັບຕົວະເນາະພີ່ນ້ອງເນາະ ກະຕ້ອງຖາມຈາກແມ່ຈ້ອຍແຫຼະ ເພາະວ່າລາວເປັນຄົນໄປຫາພີ່ນ້ອງເອີຍ ຖ້າວ່າເພິ່ນວ່າບໍ່ໄດ້ນ້ຳພີ່ນ້ອງເອີຍ ກະຢາກ ຄືຢາກຂໍໄຟເນາະ ຫຼືວ່າຢາກ ຖ້າວ່າພໍເທົ່າໃດກະເອົາເທົ່ານັ້ນ ຄືໝໍ້ແບ່ງເນາະ ພຸ້ນແຫຼະພີ່ນ້ອງ ໃສ່ແຫຼະ ພຸ້ນພີ່ນ້ອງເອີຍ ເຫັນບໍ່ ໝໍ້ແບ່ງຢູ່ພຸ້ນ ວ່າຈັ່ງວ່າຈັ່ງໃດເນາະ ແລະຈຸດຫຼັກນີ້ເຮົາຕ້ອງເອົາແທ່ງນ້ຳກ່ອນພີ່ນ້ອງເອີຍ ເພາະວ່າແທ່ງນ້ຳມັນກະສຳຄັນເນາະໃນຊີວິດ ແລ້ວກະເວລາໃສ່ນ້ຳໃສ່ໃນມັນກະຊິສະດວກສະບາຍພີ່ນ້ອງເອີຍ. ໂດຍ ໄປເນາະ ຄັນວ່າແນວໃດແລ້ວມື້ອື່ນບ່າວພາມີຈັ່ງຊິແຈ້ງອີກຄັ້ງເດີພີ່ນ້ອງເອີຍ ບາງທີບຸນລາວມີເນາະ ມື້ແລງເຂົາມາໃຫ້ຄຳຕອບກະມີພີ່ນ້ອງເອີຍ. ໂດຍ ໄປ ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ.